ວັນທີ 13 ກຸມພາ 2026 ທີ່ຜ່ານມານີ້, ທີ່ຫ້ອງປະຊຸມໃຫຍ່ຫ້ອງການສຶກສາທິການ ແລະ ກິລາເມືອງຄຳເກີດ ໄດ້ຈັດກອງປະຊຸມສະຫຼຸບຖອດຖອນບົດຮຽນການຈັດຕັ້ງປະຕິບັດວຽກງານການສຶກສາປະຈຳພາກຮຽນທີ 1 ແລະ ວາງທິດທາງແຜນການໃນພາກຮຽນທີ 2 ປະຈຳສົກຮຽນ 2025-2026 ຂຶ້ນຢ່າງເປັນທາງການ. ພາຍໃຕ້ການເປັນປະທານຂອງທ່ານນາງ ພັງ ໄຊຍະລາດ ກຳມະການພັກເມືອງ, ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງຄຳເກີດ, ໂດຍມີຄະນະຫ້ອງການ, ຫົວໜ້າໜ່ວຍງານ, ປະທານກຸ່ມໂຮງຮຽນ ພ້ອມດ້ວຍຜູ້ອຳນວຍການໂຮງຮຽນຊັ້ນອະນຸບານ, ປະຖົມ, ມັດທະຍົມ ທັງພາກລັດ ແລະ ເອກະຊົນ ເຂົ້າຮ່ວມຢ່າງພ້ອມພຽງ. ໃນວາລະກອງປະຊຸມ, ທ່ານອາຈານ ສົມສຸກ ບຸນຍັງ ຄະນະຫ້ອງການສຶກສາທິການກິລາເມືອງຄຳເກີດ ຜູ້ຊີ້ນຳວຽກງານວິຊາການ ໄດ້ຂຶ້ນຜ່ານບົດສະຫຼຸບການເຄື່ອນໄຫວວຽກງານໃນພາກຮຽນທີ 1 ທີ່ຜ່ານມາ, ເຊິ່ງໄດ້ຍົກໃຫ້ເຫັນເຖິງຜົນສຳເລັດໃນຫຼາຍດ້ານ, ພ້ອມທັງຊີ້ໃຫ້ເຫັນເຖິງຂໍ້ຄົງຄ້າງທີ່ຈະຕ້ອງໄດ້ສືບຕໍ່ແກ້ໄຂໃນພາກຮຽນທີ 2 ເພື່ອໃຫ້ສອດຄ່ອງກັບແຜນພັດທະນາການສຶກສາຂອງເມືອງທີ່ວາງອອກ. ການສົນທະນາ ແລະ ແລກປ່ຽນບົດຮຽນຂອງກອງປະຊຸມ ໄດ້ດຳເນີນໄປດ້ວຍບັນຍາກາດທີ່ຟົດຟື້ນ ແລະ ມີລັກສະນະສ້າງສັນ ໂດຍບັນດາຜູ້ບໍລິຫານການສຶກສາ ແລະ ຜູ້ອຳນວຍການໂຮງຮຽນແຕ່ລະແຫ່ງ ໄດ້ຜັດປ່ຽນກັນປະກອບຄຳຄິດຄຳເຫັນຢ່າງກົງໄປກົງມາ, ໂດຍສະເພາະແມ່ນການແກ້ໄຂບັນຫານັກຮຽນອ່ອນ ເພື່ອຊອກວິທີການຊ່ວຍເຫຼືອ ແລະ ບຳລຸງນັກຮຽນໃຫ້ທັນຕາມໂຄງການຫຼັກສູດ. ນອກຈາກນີ້ຍັງໄດ້ເວົ້າເຖິງການຍົກສູງຄວາມຮັບຜິດຊອບໜ້າທີ່ຂອງຄູສອນ ແລະ ດ້ານລະບຽບວິໄນ, ໂດຍສະເພາະການຕິດຕາມການມາປະຈຳການຂອງຄູຢ່າງເປັນປົກກະຕິ. ຈາກນີ້ຍັງໄດ້ສົນທະນາເຖິງການຖອດຖອນບົດຮຽນລະຫວ່າງໂຮງຮຽນທີ່ມີຜົນງານທີ່ດີເດັ່ນທາງດ້ານວິຊາການ, ກິລາ, ສິລະປະ ຕະຫຼອດຮອດການຈັດການສິ່ງແວດລ້ອມນຳອີກ. ນອກຈາກນີ້, ບັນດາຫົວໜ້າໜ່ວຍງານທີ່ກ່ຽວຂ້ອງຍັງໄດ້ຂຶ້ນຊີ້ແຈງ, ຊີ້ນຳບາງໜ້າວຽກທີ່ຕິດພັນກັບຂະແໜງການຂອງຕົນ ເພື່ອໃຫ້ການປະສານງານໃນພາກຮຽນທີ 2 ມີຄວາມສະດວກ ແລະ ກົມກ່ຽວກັນຂຶ້ນໃນຕໍ່ໜ້າ. ໃນຕອນທ້າຍ, ທ່ານນາງ ພັງ ໄຊຍະລາດ ກໍໄດ້ສະຫຼຸບກ່າວຕີລາຄາສູງຕໍ່ຄວາມພະຍາຍາມຂອງຄູອາຈານທຸກທ່ານ ທີ່ໄດ້ທຸ່ມເທສະຕິປັນຍາເຂົ້າໃນການສິດສອນໃນພາກຮຽນທີ 1 ທີ່ຜ່ານມາ. ພ້ອມກັນນັ້ນ, ທ່ານຍັງໄດ້ເນັ້ນໜັກໃຫ້ບັນດາຜູ້ອຳນວຍການໂຮງຮຽນທຸກແຫ່ງໄດ້ເພີ່ມທະວີຄວາມເອົາໃຈໃສ່ໃນການຕິດຕາມກວດກາການຮຽນການສອນຢ່າງໃກ້ຊິດ, ປັບປຸງວິທີການສອນໃຫ້ມີຄວາມຫຼາກຫຼາຍ ເພື່ອດຶງດູດຄວາມສົນໃຈຂອງນັກຮຽນ, ເຮັດກິດຈະກຳໃນຊົ່ວໂມງວ່າງເພື່ອເສີມສ້າງພັດທະນາການຂອງເດັກນ້ອຍ ແລະ ຮັດແໜ້ນຄວາມສາມັກຄີພາຍໃນ ແລະ ພັດທະນາສິ່ງແວດລ້ອມໃນໂຮງຮຽນໃຫ້ດີຂຶ້ນເລື້ອຍໆ. ໃນກອງປະຊຸມຄັ້ງນີ້ຖືເປັນການເປີດສາກໃໝ່ໃຫ້ແກ່ການສຶກສາເມືອງຄຳເກີດ ໃນການກ້າວເຂົ້າສູ່ພາກຮຽນທີ 2 ດ້ວຍຄວາມເຊື່ອໝັ້ນ ແລະ ແຜນການທີ່ມີຄວາມຊັດເຈນ. ຈົບການລາຍງານຂ່າວ, ຂໍຂອບໃຈ.